ສະບາຍດີທຸກໆຄົນ, ພົບກັບອາຈານ ວິລະພົງ MK. ໃນບົດນີ້ເຮົາຈະມາຮຽນຮູ້ວິທີການຕັ້ງຄ່າໜ້າເຈ້ຍ ເພື່ອໃຫ້ເອກະສານຂອງເຮົາພ້ອມສຳລັບການພິມ ແລະ ນຳສະເໜີໄດ້ຢ່າງມືອາຊີບ. ການຕັ້ງຄ່າຂະໜາດຂອງໜ້າເຈ້ຍ ແລະ ທິດທາງເປັນຂັ້ນຕອນພື້ນຖານທີ່ສຳຄັນຫຼາຍ. ເຮົາສາມາດຕັ້ງຄ່າໄດ້ໂດຍໄປທີ່ Layout ຈະເຫັນຄຳວ່າ Choose Page Size ໃຫ້ເລືອກລົງມາ ຈະມີຂະໜາດຂອງໜ້າເຈ້ຍໃຫ້ເຮົາເລືອກເອົາ. ສ່ວນຫຼາຍເຮົາຈະໃຊ້ຂະໜາດຂອງ A4 ແລ້ວຄລິກເອົາ. ການເລືອກທິດທາງ ກະມາທີ່ Orientation ແລ້ວຄລິກໃສ່ ຈະມີຕົວເລືອກພຽງສອງອັນ ກະຄືແນວຕັ້ງ ແລະ ແນວນອນ. ຖ້າວ່າເຮົາຈະພິມເອກະສານແນວຕັ້ງ ກະໃຫ້ເລືອກ Portrait ນີ້, ຖ້າວ່າຈະເລືອກແນວນອນ ໃຫ້ເລືອກ Landscape ດັ່ງທີ່ເຫັນໃນໜ້າຈໍ. ກົດໃສ່. ພຽງເທົ່ານີ້ກະສາມາດຕັ້ງຂະໜາດຂອງໜ້າເຈ້ຍ ແລະ ທິດທາງຂອງໜ້າເຈ້ຍໄດ້ແລ້ວ. ການຕັ້ງຄ່າຂອບເຈ້ຍຊ່ວຍໃຫ້ເນື້ອຫາຢູ່ໃນພື້ນທີ່ທີ່ເໝາະສົມ ແລະ ເບິ່ງເປັນລະບຽບ. ຂັ້ນຕອນໄປທີ່ Layout ເລືອກ Margin ເລືອກຮູບແບບຂອງຂອບກະດາດຕາມຄວາມຕ້ອງການ. ຖ້າຕ້ອງການໃຊ້ເທມເພດກໍສາມາດເລືອກໄດ້ເລີຍ, ແຕ່ໃນທີ່ນີ້ໃຫ້ເຮົາມາຄລິກໃສ່ Custom Margin ແລ້ວຈະຂຶ້ນ Pop up ຂຶ້ນມາແບບນີ້. ໃຫ້ເຮົາມາເລືອກຂະໜາດຢູ່ນີ້ໄດ້ເລີຍ ກໍຄື Margin. ຫຼັງຈາກທີ່ເຮົາຕັ້ງຄ່າໜ້າກະດາດເປັນ A4 ຮຽບຮ້ອຍແລ້ວ, ໃຫ້ມາທີ່ Margin ແລ້ວຈະເຫັນຄຳວ່າ Top ກໍຄືເບື້ອງເທິງ. ສຳລັບເອກະສານທາງການ ເຮົາຈະໃສ່ຂະໜາດນີ້ເປັນຂະໜາດ 2, Left ນີ້ເບື້ອງຊ້າຍມືນີ້ຈະເປັນ 3 ແລະ ເບື້ອງລຸ່ມກໍຄືພື້ນກໍເປັນ 2, ເບື້ອງຂວາມືກໍເປັນ 2. ສຳລັບເອກະສານທາງການຈະຕັ້ງແບບນີ້ເນາະ. ທີ່ເຮົາຕັ້ງຄ່າແບບນີ້ແລ້ວ ກໍໃຫ້ກົດໂອເຄໄດ້ເລີຍ.